ອອກມາໝາຍມື້ນີ້ກໍເປັນໝາຍເດັດ ໝາຍເດັດທີ່ເຄີຍມາຕະຫຼອດນັ້ນແຫຼະ ແຕ່ຝົນຕົກ ເບິ່ງຫ້ວຍນ້ຳປາກຫ້ວຍແຖວນີ້ຄືມີນ້ຳໄຫຼມາ ຊິພາໄປເອົາ ໄປພາຜູ້ຊົມໄປເບິ່ງວ່າມີຫຼາຍໂຕບໍ່ ຢູ່ທາງໜ້ານີ້ແຫຼະ ໃກ້ຊິຮອດໝາຍແລ້ວ ລອງເບິ່ງໝາຍເບິ່ງນະ. ຕອນຖ່າຍຕອນກັດບໍ່ທັນ ປາຂວັນ ວ້າວ. ຖ່າຍດ້ວຍ ຖ່າຍ ໄດ້ແລ້ວ ໄດ້ແລ້ວ ໂຕໜຶ່ງ. ໂອ້ຍ ໂຕນ້ອຍ ໂຕນ້ອຍ. ຢາກອັດໄທບໍ່ລົງຢູ່. ໂຕນ້ອຍ. ພໍແລ້ວເນາະ ພໍກິນນັ້ນເນາະ. ຕິດໂຄ້ງ ຕິດແລ້ວ ໂຕໃຫຍ່ເດ້ນີ້. ໂຄ້ງແລ້ວ ໂຄ້ງແລ້ວ ບໍ່ຢູ່ຕິ ຍັງ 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 ຍັງຢູ່ ໂຕໃຫຍ່ ພໍແລ້ວ ໂຕໃຫຍ່ທີ່ຕາມຫາ ແຈກໜ້ອຍໜຶ່ງ ນີ້ ເອີ ຖືກຈົນໄດ້ ໂຕໃຫຍ່ ແນ່ ປາສູດ ປາສູດ. ກິບເປີຖືຊັອດເຕະໄດ້ກິນນະ. ຕົວທີສອງເດ້ ງາມ ໃສ່ງາມ ເກັບໄວ້ກ່ອນ ອາຫານແລງ. ໄປຕຶກໃໝ່. ໂຕນີ້ເດ້. ມາເດີ ແຕ້ມທຳອິດນະ ນີ້ ໂຕໃຫຍ່ ເບິ່ງໝາຍຄື ເບິ່ງໝາຍກໍຈະເປັນທາງຫຼັງ ທາງບ່ອນນ້ຳຕົກ ໂອ້ ກິນເລິກ ແປັບໜຶ່ງ. ໂຄ້ງ. ມາ ມາ ໃຊ່. ໄດ້ແລ້ວ ໄດ້ແລ້ວ. ນີ້ແຫຼະ ປາສູດເຂື່ອນ ປາສູດເຂື່ອນ ເຂື່ອນນ້ຳງຽບໜຶ່ງ. ນີ້ໄຊໂລເລີຍ ໃຫຍ່ ໃຫຍ່ສ່ຳຝ່າມືເລີຍ. ນີ້ ໂຕບັກໃຫຍ່ເລີຍ. ເດີ ໃຜຢາກມາຕຶກປາສູດນ້ຳງຽບ 150,000 ເດີ ຕໍ່ຫາອິນບັອກມາ ຊິພາມາ. ຊ່ວງໂຄວິດ 2019 ນີ້ ພັກໂຕຢູ່ ເຮັດໃບອະນຸຍາດດີໆມາແລ້ວ ໄດ້ມາຕຶກ. ເດີ ເດີ ເອົາເລື່ອງ ປາຄໍ່ອ່າງນ້ຳງຽບມາແລ້ວ ໂຢ ວ້າວ ບໍ່ ເຫັນບໍ່ ສີມືປາຄໍ່ອ່າງນ້ຳງຽບກໍໄດ້ເດີ. ນັ້ນໄງ ສົ່ງເຂົ້າແຄມ ສົ່ງເຫຍື່ອເຂົ້າແຄມ ລາກມານຽນໆ ນີ້. ກໍໄດ້ໂຕໃຫຍ່. ເຂົ້າສອງຕະຂໍເລີຍ ມີໂອກາດຫຼຸດຍາກ. ເປັນໜູກັບປາຄໍ່ ໜູກັບປາສູດ ປາຄໍ່ຕໍ່ວະ ກໍປາຄໍ່ຕໍ່ດ້ວຍ ມັນກໍໃຫ້ນະ. ໂອ້ ປ່ອຍປາຄໍ່ ຈຸ່ມເບິ່ງ ໂດນເລີຍ ໂອ້ໂຫ ແຮງອະ ເບິ່ງເບັດ ເບິ່ງເບັດກະເດັນນີ້ ແຕ່ປາ ໄທ ເບິ່ງປາ ປາມາຕຳໄມ້ນີ້ ບໍ່ຮູ້ຊິເຫັນທັນບໍ່ ສະຫຼົບເລີຍ ຕຳຫົວ ສະຫຼົບເລີຍ. ໂອ້ ເບັດເນາະ ເບັດ ຕຶກປາສູດ ໄປຜິດຄິວປາຄໍ່ກິນ. ຕອນຕຶກປາຄໍ່ ປາສູດມາສວບ ເອົາສະປູນປາສູດມາຕຶກ ປາຄໍ່ມາສວບ. ໂອ້ ປາຄໍ່ສວບສະປູນໂຕນີ້ ເບິ່ງ ອັນຕະລາຍຫຼາຍ ຜິດຄິວ. ເອົາອີກແລ້ວ ປາກຫ້ວຍຕົວນີ້. ເຂັນ. ຈາກທຣິບນີ້ມາຕຶກປາກໍໄດ້ປະມານເທົ່ານີ້ ປາມັນອາຍອອກກ້ອງເລີຍ ຖ່າຍອອກກ້ອງແລ້ວບໍ່ໄດ້ຫຼາຍລະ ໄດ້ແຕ່ປາຂໍ້ສາມໂຕນີ້ ປາບູໂຕໜຶ່ງ ປາຂໍ້ສາມໂຕ ການອອກໝາຍຕຶກປາ ປາສູດນີ້ກໍໄດ້ປະມານເທົ່ານີ້ ປາສູດ ຕົວໃຫຍ່ອີກ ໂອ້ ຕົວນີ້ຕົວໃຫຍ່ນະ ຕົວໃຫຍ່ກໍປະມານນີ້ ເຫຼືອສີ່ໂຕ ທີ່ມັນອ່າວໃຫຍ່ແດ່ໜ້ອຍໜຶ່ງ ແລ້ວຕອນນີ້ປະມານສັກ 5 ໂລ ປາ 5 ໂລ ປາຂໍ້ສາມສີ່ໂຕນີ້ປະມານ 2 ໂລນີ້ຈະໄດ້ 2 ໂລ 2 ໂລປາຍ. ມາທຣິບນີ້ໄດ້ເທົ່ານີ້ເນາະ ຖືວ່າຈົບທຣິບ. ຕອນນີ້ກໍມາຮອດທ່າເຮືອລະ. ມັກໃນການຕຶກປາກໍຊ່ວຍກົດໄລກົດແຊໃຫ້ຄົນລະໄລຄົນລະແຊເດີ ກັບຊ່ອງລູກເຂີຍຕົກປາ ລູກເຂີຍຟິດຊິງ. ຂອບໃຈທີ່ຕິດຕາມຊົມ.